ເປີດພາບມາມື້ນີ້ຢູ່ທີ່ບ້ານໜອງເດີມ ພີ່ນ້ອງເອີຍ. ມື້ນີ້ກະຖືວ່າເປັນມື້ທີ່ວ່າຄັ້ງແລກເນາະ ທີ່ວ່າສາວໜູນາມາຢ້ຽມບ້ານ ແລ້ວກະມາຢ້ຽມໜອງເດີມເພິ່ນ ພີ່ນ້ອງເອີຍ. ມາທີແລກ ຂັບລົດມາກະຈົນກາຍໄດ໋ພີ່ນ້ອງ ກາຍຈົນພຸ້ນ ໄປຮອດພຸ້ນ ໄປຮອດມຸມພຸ້ນ ເພາະວ່າມາກັບບ່າວມິກເພິ່ນ ແລ້ວກະບ່າວຊາຍ ແລ້ວກະນ້ອງສະໜິດ ແຕ່ວ່າກາຍເຮືອນນ້ອງເພິ່ນ ເພາະວ່າບໍ່ທັນໄດ້ເຄີຍມາຈັກເທື່ອຫານ້ອງເພິ່ນ ພີ່ນ້ອງເອີຍ. ກໍເລີຍວ່າມື້ນີ້ເປັນມື້ທີ່ວ່າຄັ້ງແລກທີ່ວ່າສາວໜູນາໄດ້ມາເນາະ. ຖືວ່າມຸມເຂົ້າເຮືອນໜອງເດີມເພິ່ນ ພີ່ນ້ອງເອີຍ ກະຊິມີສັນຍະລັກເນາະ ທີ່ວ່າມີປ້າຍໂຄສະນາເພິ່ນຕິດໄວ້ວ່າລະວັງເດັກນ້ອຍ ເພິ່ນວ່າເນາະ. ພີ່ນ້ອງເອີຍ ພໍໄດ້ຮູ້ຈຸດອີກເນາະ ຖ້າວ່າ FC ຫຼືວ່າພໍ່ໆແມ່ໆຢາກມາບ້ານນ້ອງເພິ່ນ ກະພໍໄດ້ຈື່ທາງເຂົ້າເຮືອນເພິ່ນແດ່ເນາະ. ໂອເຄ ພີ່ນ້ອງເອີຍ ກ່ອນອື່ນກະຫັນໜ້າຫັນຕາມາທາງພີ້ກ່ອນເນາະ. ກາບທັກທາຍສະບາຍດີພໍ່ໆແມ່ໆ ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ໆແມ່ໆ FC ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາ ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ກະມາຮອດບ້ານໜອງເດີມເພິ່ນ ພີ່ນ້ອງເອີຍ ມາພ້ອມກັບທີມງານ ພີ່ນ້ອງເອີຍ ກັບນ້ອງສາວນິດ ບ່າວມິກ ແລ້ວກະບ່າວຊາຍແດ່ ພີ່ນ້ອງເອີຍ ມື້ນີ້. ກ່ອນອື່ນກະໄປ ເຂົ້າໄປຫາທາງທີມງານເຮົາ ແລ້ວກະກັບນ້ອງເດີມເພິ່ນກ່ອນ ພີ່ນ້ອງ ເຂົ້າໄປໃນເຮືອນໃນຊານຂອງນ້ອງເພິ່ນກ່ອນເນາະ. ໂອເຄ ໄປ ເຂົ້າໄປຫາທາງບ້ານນ້ອງເດີມເພິ່ນເລີຍ ພີ່ນ້ອງເອີຍ. ໂອ້ ຮູ້ສຶກວ່າດີໃຈແຮງມື້ນີ້ ພີ່ນ້ອງເອີຍ ທີ່ວ່າໄດ້ມາຮອດຈອດເຖິງບ້ານນ້ອງເພິ່ນ ເພາະວ່າຄວາມຝັນ ຫຼືວ່າຄວາມຕັ້ງໃຈເນາະ ແຕ່ເບື້ອງຕົ້ນກະຢາກມາຫານ້ອງເພິ່ນ ພີ່ນ້ອງເອີຍ ແຕ່ກະວ່າບໍ່ມີໂອກາດແດ່ ພີ່ນ້ອງເອີຍ. ມື້ນີ້ກໍເລີຍວ່າມີໂອກາດເນາະ ກໍເລີຍໄດ້ມາຮອດບ້ານນ້ອງເພິ່ນ ມາພ້ອມທີມງານ. ສາວໜູນາມາກະຄືວ່າແຫຼະພີ່ນ້ອງ ຄັ້ງແລກທີ່ວ່າສາວໜູນາມາເນາະ ແຕ່ກະບໍ່ທັນຮູ້ວ່ານ້ອງເພິ່ນຢູ່ເຮືອນຫຼືບໍ່ເນາະ ເພາະວ່າບໍ່ໄດ້ມີການຕິດຕໍ່ຫານ້ອງເພິ່ນ ເພາະວ່າບໍ່ໄດ້ມີເຟສ ຫຼືວ່າເບີໂທນ້ອງເພິ່ນ ໂທຫາທາງທີມງານເພິ່ນກະບໍ່ມີເນາະ ເພິ່ນວ່າ ກໍເລີຍວ່າລຸ້ນເອົາພີ່ນ້ອງເອີຍ ລຸ້ນທີມງານເພິ່ນກະຄາວຽກເດ້ ທັງບ່າວຕູນ ບ່າວໂກ ບ່າວອານົງ ເພິ່ນກະຄາຕິດພາລະກິດເພິ່ນພີ່ນ້ອງເອີຍ. ມື້ນີ້ກໍເລີຍວ່າມີແຕ່ສາວໜູນາ ແລ້ວກະບ່າວມິກ ບ່າວຊາຍ ແລ້ວກະນ້ອງສາວນິດເພິ່ນມາ ມື້ນີ້ມາບ້ານນ້ອງເດີມພີ່ນ້ອງເອີຍ. ໄປພີ່ນ້ອງ ເຂົ້າໄປທັກທາຍ ເຂົ້າໄປຫານ້ອງເພິ່ນກ່ອນ. ກາບຂໍໂທດຂໍອະໄພເດີ ພໍ່ໆແມ່ໆ FC ທີ່ວ່າກ້ອງສາວໜູນາກະບໍ່ແຈ້ງພີ່ນ້ອງເອີຍ ແລະກະຄຳເວົ້າຄຳຈາສາວໜູນາກະບໍ່ທັນໄດ້ລ່ຽນໄດ້ໄຫຼພີ່ນ້ອງເອີຍ ບໍ່ທັນໄດ້ຄ່ອງໄດ້ຄືເນາະ ເວົ້າບໍ່ເປັນ ເວົ້າຊື່ໆ ຄັນຊິວ່າກະພີ່ນ້ອງເອີຍ ມາກັບຄູ່ໃຈພີ່ນ້ອງເອີຍ. ໄປ ເຂົ້າໄປຫາທາງທີມງານເຮົາເລີຍພີ່ນ້ອງເອີຍ. ທີມງານເຮົານັ່ງຖ້າໃນລຸ່ມແຫຼະ ໃນຕຽງນ້ອງເດີມເພິ່ນພີ່ນ້ອງເອີຍ. ມຸມເຮືອນມຸມຊານນ້ອງເດີມເພິ່ນ ງາມເນາະພີ່ນ້ອງເນາະ. ມີເພິ່ນແອບໄມ້ເຊລາເນາະ ໄມ້ເຊລາ. ເດີ່ນມຸມເຮືອນນ້ອງເພິ່ນພີ່ນ້ອງເອີຍ. ນີ້ກະໜ້າຊິເປັນເຮືອນພີ່ນ້ອງຂ້າງບ້ານຂ້າງເຮືອນເພິ່ນນີ້ແຫຼະພີ່ນ້ອງເອີຍ. ມຸມເຮືອນມຸມຊານ ມຸມບ້ານນ້ອງເດີມເພິ່ນພີ່ນ້ອງເອີຍ. ບັນຍາກາດດີເນາະ ມຸມບ້ານນ້ອງເພິ່ນກະຢູ່ໃກ້ຕາມຫາທຳມະຊາດພີ່ນ້ອງເອີຍ ມີພູຜາຢູ່ໃກ້. ຍາມຕາເວັນຄ່ອຍຄ່ຳລົງແລງກະແນມໄປໃສ່ທາງສາຍພູ. ພູນີ້ກະຍັງ ສາວໜູນາກະຍັງບໍ່ຈື່ພູ ໜ້າຈະເປັນພູຕາຢືນພີ່ນ້ອງເອີຍ. ອັນດຽວສາວໜູນາຊິເຂົ້າໄປຖາມນ້ອງເດີມເພິ່ນເລີຍເນາະ. ກິນເດີນ້ອງ ຢ່າອາຍເດ້. ສະບາຍດີເດີທີມງານ ແລ້ວກະນ້ອງເດີມ. ໂດຍ ສະບາຍດີ. ໂດຍ ໄປທາງພຸ້ນເລີຍຕິ ສາວໜູນາ. ໂດຍ ສີໄປເລີຍພີ່ນ້ອງເອີຍ. ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີອີກຄັ້ງເດີນ້ອງເດີມ. ໂດຍ ແລ້ວກະບ່າວສາຍນຳ. ສະບາຍດີ ສະບາຍດີ. ໂດຍ ສາມຊ່ອງເລີຍມື້ນີ້. ມື້ນີ້ສາມຊ່ອງເລີຍບໍ່? ບໍ່ຄ່ຳ ສາວນິດເລີຍກໍໄດ້ຕິ. ມັນຈຶ່ງບໍ່ຄ່ຳພີ່ນ້ອງ. ບໍ່ແມ່ນຫຍັງ ບໍ່ແມ່ນ ບໍ່ຢາກລົບກວນນ້ອງເພິ່ນຫຼາຍເດ້. ອໍ ຈັບກ້ອງໃຫ້ເຮົາເລີຍກໍໄດ້ຕິ ໄດ້ບໍ່? ຖ່າຍເລີຍ. ເອີ ເນາະ ໂດຍ. ໂດຍ. ສະບາຍດີ. ພາກັນກິນສົມຫຍັງອັນນັ້ນ? ບ່າວສາຍເພິ່ນຈັບກ້ອງໃຫ້. ໝາກໝີ່. ໂອ້ ສົມໝາກໝີ່ບໍ່? ໂດຍ. ໂດຍ. ໂອ້ ເຂົາປຸງແຈ່ວຈັ່ງໃດລະ? ແຊບເດ້ ນ້ອງເພິ່ນຕຳ ແຈ່ວ ປຸງແຈ່ວຈັ່ງໃດອັນນີ້? ແຈ່ວປາແດກ. ແຈ່ວປາແດກໜຽວບໍ່? ປາແດກນ້ຳ. ແຈ່ວປາແດກນ້ຳ ແລ້ວກໍມີເຂົ້າຂົ້ວນຳ. ໂອ້ ຫອມ. ຫອມເນາະ ກິນແຈ່ວກໍຫອມເລີຍພີ່ນ້ອງເອີຍ. ໂດຍ ໜາວແຮງບໍ່ລະ? ໜາວບໍ່? ບໍ່ ບໍ່ ເຫັນນ້ອງໃສ່ໝວກເລີຍ. ຢາກໃສ່ ຢາກໃສ່ບໍ່? ຊີມນ້ອງເພິ່ນພີ່ນ້ອງເອີຍ. ໂດຍ. ເພິ່ນບ້ານ ຈ່ອຍ ອັນນັ້ນ. ເຫັນວານນີ້ພາບ່າວພົນພາໄປທ່ຽວບໍ່? ພາໄປຊັອບ. ໂດຍ ໄປທ່ຽວສວນກາເຟນຳບໍ່? ໂດຍ. ສວນກາເຟຢູ່ຈຸດໃດ ພາກັນໄປທ່ຽວຫັ້ນ? ຢູ່ ເພັດນຳຊິຕອບ. ຢູ່ຮາເຊ. ໂອ້ ວິວຫົວເຊບໍ່? ໂດຍ. ເພາະວ່າຢາກຄຸ້ນໆຢູ່ວິວ ແຕ່ກະຢາກຖາມນ້ອງເພິ່ນເພື່ອຄວາມໝັ້ນໃຈ. ເວົ້ານ້ຳກິນ ເອົາຈຸ້ມຈ້ຳຂອງ ແບບມາພໍ້ນ້ອງເພິ່ນຕົວຈິງກະປະມານນີ້ລະເນາະ. ບໍ່ໄດ້ໄປທາງໃດບໍ່ລະມື້ນີ້? ທຳຄວາມສະອາດເດີ່ນບ້ານ. ໂອ້ ມື້ນີ້ທຳຄວາມສະອາດເດີ່ນບ້ານ. ໂດຍ ໂດຍ. ນີ້ລະເດີ່ນ. ຄັ້ງແລກໄດ້ມາຫານ້ອງມື້ນີ້ນີ້ ຍັງວ່າບໍ່ຄິດບໍ່ຝັນວ່າຊິໄດ້ພໍ້ ຕາມແຜນເນາະ ທາງທີມງານເວົ້າກັນວ່າ ອັນນ່າ ມາມື້ນີ້ບໍ່ຮູ້ວ່າຊິພໍ້ນ້ອງ ແຕ່ກໍຕ້ອງມາ ເພາະວ່າຕັ້ງຈິດຕັ້ງໃຈຢາກມາຫານ້ອງແລ້ວເດ້. ສ່ຽງເອົາ. ສ່ຽງເອົາ ຈັ່ງວ່າບໍ່ໄດ້ພາກັນກຽມອີ່ຫຍັງມາເນາະ ຕອນນີ້ ຢ້ານວ່າບໍ່ພໍ້ນ້ອງ ເພາະວ່າເຮົາກໍບໍ່ມີການຕິດຕໍ່ຫາກັນເດ້ ບໍ່ມີເຟສ ບໍ່ມີລາຍເນາະ. ໂດຍ. ໂດຍ. ຖ້າໄດ້ມາງວດໜ້າເນາະ ສາວນິດ. ໂດຍ. ກໍພໍດີແຫຼະ ໄດ້ຂໍເອົານຳນ້ອງເພິ່ນເລີຍເນາະ ສະບາຍ ໄດ້ຕິດຕໍ່ຫາກັນເດ້. ໂດຍ. ບໍ່ມີຫຍັງຕ້ອນໄດ້ມາ ມາຫຼິ້ນຊື່ໆເດ້. ມາແບບເຊີໄພນ້ອງຂະໜາດເດ້ມື້ນີ້ນີ້. ໂດຍ. ແບບນ້ອງ ມາຢາມ. ແມ່ນ. ມາຢ້ຽມມາຢາມ ມາແວ່ຫຼິ້ນນຳນ້ອງເພິ່ນ ພີ່ນ້ອງເອີຍ. ໂດຍ. ບໍ່ມີຫຍັງຝາກ ຄືວ່າຄັ້ງແລກນະ ຢາກມາ. ໂດຍ. ບໍ່ມີແນວຝາກ ບໍ່ມີ ຄືວ່າມາຫຼິ້ນ. ໂດຍ ມາຢ້ຽມມາຢາມເນາະ ບໍ່ຊາ. ໂດຍ. ຈັກນາທີລະຫະ? 20 ນາທີ. ຕື່ນເຕັ້ນບໍ່ ເຫັນຜູ້ເອື້ອຍມາແບບນີ້? ຕື່ນເຕັ້ນ. ຕື່ນເຕັ້ນເນາະ ປຸບປັບ ບາດໜຶ່ງເປັນດຽວນັ້ນລະເນາະ. ຍັງບໍ່ທັນເຄີຍເຫັນ. ແມ່ນ ກຳລັງຄັ້ງແລກເນາະ. ໂດຍ. ຂ້ອຍເຄີຍເຫັນບໍ່? ເຄີຍ. ບ່າວສາຍເຄີຍແລ້ວເນາະ. ເຄີຍ. ບ່າວມິກເດ? ເຄີຍ. ຍັງບໍ່ທັນເຫັນແຕ່ເອື້ອຍສອງຄົນ. ໂດຍ. ໂອ້ຍ. ຍັງບໍ່ທັນເຄີຍເຫັນຂ້ອຍ. ໂດຍ. ເຮົາໄປເຮືອນອັນນັ້ນ ເຮືອນອ້າຍຝົນ. ໂດຍ. ມື້ນັ້ນນະ ເຮົາໄປ ພໍ້ກັນຢູ່ເຮືອນບ່າວຝົນເນາະ. ແຕ່ຂ້ອຍກໍບໍ່ໄດ້ທັກທາຍນ້ອງເພິ່ນດອກ ແຕ່ຍັງບ່າວມິກຖ່າຍ ກໍເລີຍບໍ່ໄດ້ເຂົ້າໄປຖ່າຍນ້ອງເພິ່ນຊ້ຳ. ມີເວລາກໍເລີຍຫຼາຍກ້ອງ ຫຼາຍກ້ອງເຂົ້າໄປ ກໍເລີຍບໍ່ໄດ້ຖ່າຍ. ໂດຍ. ເຕີມກັບໂທລະສັບ ຖ່າຍໄດ້ແຕ່ຄລິບໜຶ່ງມື້ນັ້ນ ກໍແລ້ວເລີຍ. ໂດຍ. ເຕີມກັບສາກໂທລະສັບອີກ ໄປເບິດອີກ ມີແຕ່ແນວປະກອບ. ໂດຍ. ກໍເລີຍບໍ່ໄດ້ ແຕ່ວ່າເຈີແລ້ວນ້ອງເພິ່ນ ແຕ່ວ່າຍັງບໍ່ໄດ້ຖາມ ອໍ ເລື່ອງລາວ. ໂດຍ ນ້ອງກໍເຄີຍໄປຫຼິ້ນຢູ່ບໍ່ ທາງບ້ານ ທາງບ້ານເອື້ອຍ? ບໍ່ເຄີຍບໍ່? ເອີ ຄັນມີເວລາກໍໄປ ໃຫ້ທາງ ສົມມຸດວ່າຄັນບ່າວຝົນເຂົ້າມາເນາະ. ແມ່ນ. ຖ້າວ່າຢາກໄປຫຼິ້ນເຮືອນຜູ້ເອື້ອຍຫຍັງນະ ໃຫ້ໄປໂທໃສ່ ກໍໄປຫຼິ້ນ ໂທໃສ່ຫາ. ໂດຍ. ໄປຢ້ຽມບ້ານເອື້ອຍ. ເດີ. ໂດຍ. ໂດຍ ໂດຍ ບໍ່ໃຫ້ ໄປມາຫາສູ່ ແມ່ນ ບໍ່ໃຫ້ຄິດວ່າ ໂອ້ ທາງອື່ນທາງໄກຫຍັງຫັ້ນນະ ໂອ້ຍ ເຮົາຄິດ ເປັນກັນເອງ. ນ້ອງເດີມກໍປຽບສະເໝືອນວ່າພວກເອື້ອຍກໍເປັນເອື້ອຍຄິງໆ. ແມ່ນ ເຮົາກໍບໍ່ໄດ້ວ່າຫຍັງອີ່ຫຍັງຫັ້ນນະ. ໂດຍ ໂດຍ ເພາະວ່າຄັ້ງແລກນີ້ແຫຼະເນາະ ສາວນູນາ. ໂດຍ ບ່າວມິກເຄີຍມາແລ້ວບໍ່ ບ້ານນ້ອງເດີມ? ຍັງຄືກັນບໍ່? ວ້າຍ ບ່າວມິກພາເອື້ອຍກາຍບ້ານພຸ້ນ ໄປຮອດພຸ້ນ ກາຍເຮືອນ ກໍຄິດຢູ່ເປັນໃນຈິດເນາະວ່າຈຸດນີ້ເຮືອນຕົບບ່າບ່າວມິກເພິ່ນ. ໂດຍ ຫ້ວຍກ້ອນລົດນັ້ນ ແມ່ນ ແມ່ນ ເບິ່ງຕາມຈຸດຕາມຄລິບເດ້. ເອົາ ຫາມາບໍ່ຮອດ. ແມ່ນ ໂດຍ ໂດຍ ຍັງວ່າພາກັນລຸ້ນໆຢູ່ ພໍດີ ອີ່ມລະ. ກິນໄດ້ລະ. ບ່າວສາຍກິນແລ້ວບໍ່? ບ່າວສາຍ ກິນແລ້ວ ກິນແລ້ວ. ບ່າວສາຍ ນ້ອງຢູ່ຄົນດຽວບໍ່ນີ້? ຫຼັງດຽວ ສອງ ມື້ນີ້ຜູ້ດຽວຢູ່ ມື້ນີ້ນີ້ຢູ່ຜູ້ດຽວເນາະ. ໂອ້ ແຕ່ລະມື້ຫັ້ນຢູ່ກັບກັນ ຢູ່ນຳກັນສອງຄົນ. ໂດຍ ຢູ່ກັບນ້ອງບໍ່? ໂດຍ ແຕ່ນ້ອງເພິ່ນຈະໄປໃສ? ນ້ອງໄປໃສແຫຼະ? ໂອ້ ໂດຍ ໂດຍ. ຈັກປີແຫຼະອາຍຸ? ນ້ອງ ໂດຍ ນ້ອງ ຫຼືວ່ານ້ອງເດີມ ຫຼືວ່ານ້ອງແດນ? ນ້ອງ ນ້ອງເດີມ 23. 23 ປີ. ຄັນ 23 ລຸ້ນດຽວກັບບ່າວສາຍບໍ່? 23 ເອີ້ນເອື້ອຍແລ້ວນະ. ແມ່ນບໍ່? ໂດຍ ໂອ້ ເອີ້ນເອື້ອຍກໍໄດ້. ຖືວ່າເປັນລຸ້ນຂອງນ້ອງເດັ່ນເນາະ. ນ້ອງເດັ່ນເພິ່ນຈັກປີແລ້ວ ນ້ອງເດັ່ນ? 18. 18. ນີ້ 21 ນີ້ 21. ໂອ້ ລຸ້ນອ້າຍນ້ອງອີດເນາະ. ຄິດວ່າ ສະແດງວ່າຈະຕ້ອງເອີ້ນນ້ອງເດີມນີ້ ເອື້ອຍແລ້ວ. ບ່າວສາຍ ໂດຍ ບໍ່ໄດ້ຖາມອາຍຸ ເອີ້ນນ້ອງ. ໂດຍ ຂໍໂທດເດີນ້ອງເດີມ ເອື້ອຍເດີມ. ເອື້ອຍເດີມ ໄດ້ເອື້ອຍແລ້ວຈະບ່າວສາຍມື້ນີ້. ແມ່ນ ບ່າວມິກເດ້ ສ່ຳກັນບໍ່ກັບນ້ອງ? ໂອ້ ສ່ຳແລ້ວ. ບໍ່ສ່ຳ ບໍ່ເປັນໄດເນາະ. 30 ແລ້ວ ບ່າວມິກນີ້ແມ່ນບໍ່? ຖ້າຄັນຊິວ່າຈັ່ງຊັ້ນກະໝົດໃນທີມນີ້ກະເອື້ອຍແຫຼະ ເປັນເອື້ອຍທີ່ສຸດ ໝົດໃນທີມງານລາວໃຕ້ ສູງສຸດ ໃນສາຍບຸນ ແມ່ນ. ເຖົ້າແຮງແລ້ວຊະ. ເຖົ້າແຮງແລ້ວເອື້ອຍນີ້ ເຖົ້າແກ່ຊະລາເລີຍ ແມ່ນ. ເຂົ້າວັດເຂົ້າວາ. ແມ່ນ ເຂົ້າວັດເຂົ້າວານຳແດ່ ກະມາຈັ່ງຊີ້ເດ້ ສະໜິດ. ໂດຍ ເນາະ ດີໃຈແຮງໄດ໋ມື້ນີ້ ບໍ່ຄິດບໍ່ຝັນວ່າຊິໄດ້ພໍ້ໄດ້. ດີໜ້ອຍ. ແຕ່ກ່ອນໃສ່ນ້ຳນັ້ນບໍ່ເນາະ ໃສ່ນ້ຳຕົວນັ້ນບໍ່? ໂດຍ. ຂໍອະນຸຍາດເດີຫຼ້າເດີ. ເອົານ້ຳອັນນີ້ເນາະ ນ້ຳປະປາໃຫ້ເນາະ. ກອກນ້ຳນ້ອງພໍດີເນາະ ທາງທີມງານເພິ່ນເຮັດໃຫ້ແຕ່ວ່ານີ້. ໂດຍ. ບ່າວໃດຜູ້ທີ່ເຮັດນີ້? ບ່າວເຈັບ. ໂອ້ ພໍດີສ່ຳບ່າວເຈັບເລີຍ. ແມ່ນ. ໂອ້ ບ່າວເຈັບມາຝາກຄວາມຫວັງໄວ້ຢູ່ກອກນ້ຳນີ້ເນາະ ສູງຂະໜາດພີ່ນ້ອງເອີຍ. ຢາກສ່ຳກັນເດ້ນີ້ສະໜິດ. ໂອ້ ເນາະ ພໍດີເປະເລີຍ. ເອີຍ ພີ່ນ້ອງເອີຍ ຫ້ອງນ້ຳນ້ອງເພິ່ນ. ສອງຫ້ອງ. ສ່ຳກັນກັບເຮືອນນ້ອງໃໝ່ເດ້ ເກົ້າເສົາຄືກັນ. ເກົ້າເສົາຄືກັນ ແຕ່ວ່າເຮືອນນ້ອງໃໝ່ຫັ້ນສູງ. ແມ່ນ. ກໍຫັ້ນເສົາຂຶ້ນນີ້ສູງ ແຕ່ວ່າທາງເທິງຫັ້ນຕ່ຳ. ໂດຍ. ເປັນອັນນັ້ນນະ ມຸກດຽວເນາະ ຕ່າງແຕ່ວ່າຕັດຫຼັງຕ່າງກັນເນາະ. ນ້ອງເດີມນີ້ເປັນຊົງໂມເດີນ ແຕ່ວ່າ ໂດຍ. ແຕ່ນ້ອງໃໝ່ເພິ່ນຈະເປັນຫຼັງກຸບເນາະ. ມື້ໜ້າ ນີ້ໜ້າຈະເປັນເຮືອນເກົ່ານ້ອງແມ່ນບໍ່? ໂດຍ. ໂອ້ ຂໍອະນຸຍາດເດີ ໄປຖ່າຍ. ຮະ? ຂໍອະນຸຍາດເອື້ອຍໄປຖ່າຍເດີ. ໄປໄດ້ ໄປໄດ້. ໂດຍ. ເຮືອນເກົ່າ. ເຮືອນເກົ່ານ້ອງເພິ່ນ ພີ່ນ້ອງເອີຍ. ເພາະວ່າເຫັນມຸມທີແລກເນາະ ທີ່ວ່ານ້ອງເດີມເພິ່ນລົງແຕ່ເຮືອນມາ ແລ້ວກະລົງມາລ້າງຖ້ວຍ ໜ້າຊິເປັນມຸມນັ້ນເນາະ ທີ່ວ່ານ້ອງເພິ່ນລ້າງຖ້ວຍແຕ່ກ່ອນ ຢູ່ໃນຊ່ອງບ່າວຕຽງເພິ່ນມາອັບເດດເດ້. ພີ່ນ້ອງເອີຍ ບໍ່ແມ່ນບໍ່? ຢູ່ຈຸດນີ້ບໍ່? ໂອ້ ໄດ້ຍ້າຍບໍ່? ໂອ້ ໂດຍ ໂດຍ ໂດຍ. ພີ່ນ້ອງເອີຍ ເຮືອນຊານບ້ານຊ່ອງນ້ອງເພິ່ນເນາະ ແຕ່ກ່ອນນ້ອງເພິ່ນກໍນອນຢູ່ຫຼັງເຮືອນນີ້ພີ່ນ້ອງເອີຍ ແຕ່ມາຕອນນີ້ແລ້ວນ້ອງເພິ່ນກະໄດ້ເຮືອນຫຼັງງາມແລ້ວພີ່ນ້ອງເອີຍ ທີ່ວ່າທາງທີມງານພໍ່ໆແມ່ໆສາຍບຸນສາຍເປ ເພິ່ນມາສ້າງເຮືອນໃຫ້ນ້ອງເດີມ ກະຮູ້ສຶກວ່າດີໃຈປາບປື້ມແຮງເນາະ ທີ່ວ່າມີຜູ້ໃຫຍ່ເພິ່ນມາສະໜັບສະໜູນ ມາອຸປະຖຳຄ້ຳຊູຊີວິດນ້ອງເດີມ ກໍຄືເທົ່າທີ່ FC ພໍ່ໆແມ່ໆໄດ້ຮູ້ແລ້ວເນາະ ແຕ່ກ່ອນວ່າຊີວິດຂອງນ້ອງມີຄວາມສູ້ຊີວິດເນາະ ການຢູ່ການກິນ ຫຼືວ່າການນອນໃນເຮືອນໃນຊານນີ້ພີ່ນ້ອງເອີຍ ທີ່ວ່ານ້ອງເພິ່ນກະຢູ່ຄົນດຽວເນາະ ຄືແຕ່ກ່ອນພີ່ນ້ອງເອີຍ ທີ່ວ່າສາວໜູນາກະໄດ້ຕິດຕາມທາງຄລິບເບົາຕຽງ ແລ້ວກະທາງທີມງານແດ່ພີ່ນ້ອງເອີຍ ທີ່ວ່າເຫັນນ້ອງເພິ່ນຢູ່ໃນເຮືອນກັບນ້ອງຊາຍເພິ່ນຜູ້ໜຶ່ງພີ່ນ້ອງເອີຍ ຍາມກາງຄ່ຳກາງຄືນກະ ແຕ່ກ່ອນນ້ອງເພິ່ນກະບໍ່ທັນໄດ້ມີຟືນມີໄຟອີກພີ່ນ້ອງເອີຍ ຍັງໄຕ້ໄຟແບບຢູ່ໃນຄວາມມືດນີ້ແຫຼະພີ່ນ້ອງເອີຍ ແຕ່ງວດກ່ອນເນາະ ພີ່ນ້ອງເອີຍ ມາມື້ນີ້ຈັ່ງວ່າໄດ້ມາພົບມາພໍ້ບ້ານນ້ອງເພິ່ນພີ່ນ້ອງເອີຍ ເນາະ ຈຸດກ່ອນ ໄປຫາທາງນ້ອງເພິ່ນຕໍ່ເນາະ. ມົກຂອບໃຈທາງນ້ອງທີ່ໃຫ້ ໂດຍ ບໍ່ເປັນ ຕື່ນເຕັ້ນແຮງບໍ່? ໂດຍ ແບບມັນຕື່ນເຕັ້ນ. ແມ່ນ ຄັ້ງແລກທີ່ວ່າບ່າວຊາຍມາພໍ້ເນາະ ພີ່ນ້ອງເອີຍ ໄປກ່ອນ ຈົບຄລິບກ່ອນເດີ. ໂດຍ. ໂຊກດີເດີບ່າວຊາຍ ບາຍບາຍ. ໂດຍ ໂດຍ. ພໍໄດ້ຢອກບ່າວຊາຍເນາະ ບັດນີ້ຂໍອະນຸຍາດເດີ ເອື້ອຍກໍຫາໝ່ອງນັ່ງກ່ອນ ນັ່ງໄດ້ບໍ່? ເອື້ອຍມາທັງທີລອບເບິດເລີຍເອື້ອຍໄປ. ໂດຍ ພໍດີຈັກໂມງມາຮອດເຮືອນຄືນນີ້? ໃຜ? ນ້ອງເດີມໄປກັບບ່າວຝົນ. 5 ໂມງ. ພໍດີ 4 ໂມງແລງເນາະ. ໂດຍ. ເພາະວ່າໄປເຫັນນ້ອງເພິ່ນກິນເດີ ໄປທີແລກກໍມາເນາະ ບ່າວຝົນພາມາ ມາແລ້ວກໍໄປທ່ຽວສວນກາເຟ ອອກແຕ່ຫັ້ນມາແລ້ວກໍໄປເລາະຊື້ເຄື່ອງເນາະ ຢູ່ຕະຫຼາດ ອອກຈາກຫັ້ນມາເປັນຈັ່ງໃດບັດນີ້ ແວ່ກິນຕຳສົມເນາະ. ໂດຍ. ພີ່ນ້ອງເອີຍ ກໍຄັ້ງແລກເດ້ທີ່ວ່າໄດ້ເຫັນນ້ອງເພິ່ນອອກໄປກິນສົມເນາະ ກັບບ່າວຝົນແມ່ນບໍ່? ໂດຍ. ບໍ່ຮູ້ວ່າຊິຖາມແນວໃດພີ່ນ້ອງເອີຍເນາະ. ໂດຍ. ຕື່ນເຕັ້ນຫານ້ອງເພິ່ນ ຈັກຊິວ່າເປັນຈັ່ງໃດ. ໂດຍ. ເວົ້າກໍບໍ່ຄ່ອຍເກັ່ງຫັ້ນນະ. ແມ່ນ ບໍ່ຄ່ອຍເວົ້າຄ່ອຍວ່າປານໃດ. ແຕ່ມານັ່ງນຳນ້ອງເພິ່ນນີ້ແຫຼະຄືສະໜິດເດ້ ມາຮອດກໍນັ່ງໃສ່ແລ້ວໄດ໋. ໂດຍ. ໂດຍ. ຫຼັງຈາກທີ່ວ່າລຽບຮ້ອຍໝົດແລ້ວ ເອື້ອຍຂໍແນະນຳໂຕເອື້ອຍເດີ ນ້ອງຮູ້ບໍ່ ເອື້ອຍວ່າ ຮູ້ຊື່ເອື້ອຍບໍ່? ຮູ້. ຮູ້ບໍ່? ເອື້ອຍຊື່ຈັ່ງໃດ? ເອື້ອຍນິດ. ຫຍັງ? ເອື້ອຍນິດ ຜິດແລ້ວ ນີ້ຜູ້ນັ່ງນຳ ຜູ້ນັ່ງນຳແມ່ນເອື້ອຍນິດ. ໂດຍ. ແຕ່ເອື້ອຍຄືເອື້ອຍນຸ ຄືກັນບໍ່ລະ? ຄືກັນ ແມ່ນ ຄືກັນ ເອື້ອຍນ້ອງ ເອື້ອຍນ້ອງກັນເດ້. ເອື້ອຍນີ້ເປັນເອື້ອຍນຸນາ. ໂດຍ. ແຕ່ນັ້ນຊິເປັນເອື້ອຍນິດ. ໂດຍ. ສອງຄົນ ແມ່ນ ໃຜເປັນເອື້ອຍເປັນນ້ອງ ລອງເບິ່ງເບິ່ງ ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ. ເອື້ອຍນຸນາເປັນເອື້ອຍ. ເປັນເອື້ອຍບໍ່? ຖືວ່າ ໂດຍ ພິກເຊນນ້ອງດີເນາະ. ໂດຍ. ໂດຍ. ເອື້ອຍກໍຄືວ່າແຫຼະເນາະ ສະພາບການກໍບົ່ງບອກໃຫ້ແລ້ວເນາະ ນ້ອງເດີມເນາະ. ຢາກມາແຕ່ດົນແລ້ວໃດ ຊວນ ແມ່ນ ມາ ແຕ່ວ່າບໍ່ຮູ້ນະ ບໍ່ຮູ້ວ່ານ້ອງຫັ້ນ ເບິ່ງໃນຄລິບທີແລກກໍເບິ່ງ ບາງທີຄິດວ່າບ້ານດຽວກັບນ້ອງບອງ. ແມ່ນ. ບັດນີ້ມັນຄືກັນ ຄືບ່າວຊາຍວ່າຫັ້ນແຫຼະນະ ກັບແບບສະຫຼັບກັນເນາະ ໂດຍ ນ້ອງກະເດີຍກັບນ້ອງເດີມຫັ້ນນະ. ແມ່ນ ມັນສະຫຼັບກັນຢູ່ໝ່ອງຫັ້ນ ຈັ່ງວ່າບໍ່ຈື່ບ້ານ. ຄືກັນ. ແມ່ນ. ໂດຍ. ແຕ່ວ່າມາຮູ້ຕົວຈິງເນາະ ສາວນິດ. ໂດຍ. ບ້ານນີ້ເນາະ. ແມ່ນ. ກັບທີມງານລົງໄປບ້ານສະໄໝເດ້. ໂດຍ. ໄປບ້ານນ້ອງສະໄໝ ແລ້ວກໍຖາມເພິ່ນຕົວຈິງໄດ້ບັດນີ້ໄດ໋ ວ່ານ້ອງເດີມຢູ່ບ້ານໃດແທ້ ຢາກໄປຫາ. ໂດຍ. ກໍເລີຍວ່າ ໂອ້ຍ ເພິ່ນວ່າຢູ່ບ້ານອາລິງນີ້ເດ້ ເພິ່ນວ່າ. ທີ່ຈິງກໍໃກ້ໆກັນ. ໂອ້ ຍ ຄິດວ່າຢູ່ໃກ້ ໂດຍ. ຄັນໄປທາງນັ້ນ ເຂົ້າໄປທາງເຊກອງ ແວ່ເຮືອນເອື້ອຍກໍໄດ້ ແຄມທາງເອື້ອຍກໍໄດ້. ໂດຍ. ແນມໃສ່ກໍເຫັນປັບແລ້ວແຫຼະ. ແມ່ນ ຖາມເຂົາແລ້ວເຂົາກໍຮູ້ຢູ່ ຢູ່ແຖວໆຕໍ່ໜ້າໂຮງຮຽນດອກ ເຮືອນເອື້ອຍ. ໂດຍ. ສ່ວນຫຼາຍກໍມີແຕ່ບ່າວພົນເພິ່ນເຂົ້າມາກັບບ່າວເຈັບ ແລ້ວກໍພາກັນເຂົ້າມາເນາະ ເຂົ້າມາຫາກໍໄດ້ເນາະ. ໂດຍ. ເອື້ອຍກໍຄືວ່າແຫຼະ ນ້ອງເດີມເອີຍ ຄຳເວົ້າຄຳວ່າກໍບໍ່ຄ່ອຍ ເວົ້າບໍ່ເປັນ ເວົ້າງ່າຍໆ ເວລາທີ່ວ່າເຫັນນ້ອງເດີມແລ້ວກໍ ໂອ້ຍ ຕື່ນເຕັ້ນຕັນໃຈແຮງ ດີໃຈແຮງໄດ໋ມື້ນີ້ໄດ໋. ກິນເຂົ້າທ່ຽງແລ້ວບໍ່ລະ? ກິນແລ້ວ. ໄດ້ຫຍັງກິນ? ຊື້ປາທູ. ໂອ້ ກິນປາທູ. ໂດຍ ໂດຍ. ເຢັນດີເນາະ ທາງບ້ານນ້ອງເພິ່ນເນາະ. ໂດຍ. ມື້ນີ້ເອື້ອຍກະກາບຂອບອົກຂອບໃຈຫຼາຍໆເດີ. ໂດຍ ໂດຍ ເອື້ອຍກະຊິໄດ້ພາກັນກັບ ເພາະວ່າຢ້ານວ່າທາງທີມງານເມືອມັນກະຄ່ຳແດ່ລະ ແລ້ວກະຢ້ານວ່າທາງນ້ອງເອງກະມີວຽກໄປເນາະ. ເດີນທາງປອດໄພເດີ. ໂດຍ ຂໍໃຫ້ນ້ອງເດີມຢູ່ ທີ່ມາຢ້ຽມມາຢາມນ້ອງເດີມເດີ. ໂດຍ ເອື້ອຍກະຄືວ່າແຫຼະນ້ອງເອີຍ ບໍ່ມີຫຍັງມາຝາກມາຕ້ອນມື້ນີ້ເນາະ. ມີແຕ່ວ່າເອື້ອຍຊິເອົາເປັນປັດຈຸປັດໄຈ ແລ້ວໃຫ້ນ້ອງໄປຊື້ຂອງກິນ ກິນກັບນ້ອງເດີຫຼະເດີ. ໂດຍ. ເພາະວ່າມາກໍບໍ່ທ່ວງບໍ່ທັນເດ້ ຄິດວ່າຊິບໍ່ໄດ້ພໍ້ນ້ອງ ກະບໍ່ຫຼວງບໍ່ຫຼາຍດອກລະ. ຂອບອົກຂອບໃຈຫຼາຍໆເດີ. ໂດຍ. ພໍໄດ້ຊື້ຂອງກິນລ້ຽງນ້ອງລ້ຽງນຸ່ງເດີຫຼະເດີ. ໂດຍ ໂອເຄ ຊັ້ນເອື້ອຍກະຊິໄດ້ຂໍໂຕເລີຍເດີຫຼະເດີ. ໂດຍ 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 ຂອບຄຸນ ຂອບໃຈເດີ. ໂດຍ. ໂອເຄ ຄັນຊັ້ນເອື້ອຍກັບທີມງານກໍຊິໄດ້ກັບກ່ອນບັດນີ້. ໂດຍ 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 ຂອບອົກຂອບໃຈຫຼາຍໆເດີ. ໂອເຄ ພີ່ນ້ອງເອີຍ ຖືວ່າໄດ້ເຂົ້າມາປາກມາເວົ້າກັບນ້ອງເພິ່ນ ກະຮູ້ສຶກວ່າ ພີ່ນ້ອງເອີຍ ອີ່ຕົນນ້ອງ ພີ່ນ້ອງເອີຍ ອີ່ຕົນສົງສານນ້ອງເພິ່ນ. ຢູ່ໃນ ກ່ອນອື່ນກະສາວໜູນາກະກາບຂໍໂທດຂໍອະໄພເດີ ພໍ່ໆແມ່ໆ FC ບໍ່ວ່າຊິເປັນ FC ທາງນ້ອງເດີມ ແລະກະທາງສາວໜູນາເນາະ ທີ່ວ່າສາວໜູນາເອງກະເວົ້າບໍ່ຄ່ອຍເປັນ ພີ່ນ້ອງເອີຍ ເວົ້າຜິດໆຖືກໆແດ່ ເພາະວ່າຕື່ນເຕັ້ນແດ່ ທີ່ວ່າໄດ້ມາພົບມາພໍ້ນ້ອງເພິ່ນເນາະ ເປັນຄັ້ງແລກ. ມື້ນີ້ກະບໍ່ຄິດບໍ່ຝັນເດ້ພີ່ນ້ອງ ວ່າຊິໄດ້ພໍ້ນ້ອງເພິ່ນ ກະຄືທີ່ໄດ້ຕັ້ງໃຈກັນມາແຕ່ທີແລກເນາະ ມື້ນີ້ຈັ່ງໃດກະຕ້ອງໄດ້ຮອດບ້ານນ້ອງເພິ່ນ ຈັ່ງໃດກໍຕ້ອງໄດ້ຮອດມື້ນີ້ກັບທີມງານ ກໍເລີຍວ່າບໍ່ໄດ້ເອົາຫຍັງມາຝາກມາຕ້ອນນ້ອງເພິ່ນ ກໍເລີຍວ່າເອົາປັດຈຸປັດໄຈເລັກໆນ້ອຍໆໃຫ້ນ້ອງເພິ່ນໄປຊື້ຂອງກິນກິນເອງ ພີ່ນ້ອງເອີຍ ລ້ຽງນ້ອງລ້ຽງນຸ່ງເນາະ. ໂອເຄ ພີ່ນ້ອງ ກ່ອນອື່ນກໍກາບຂອບອົກຂອບໃຈເດີ ພໍ່ໆແມ່ໆ FC ລຸງປ້າອາວອາ ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຕ່າງປະເທດ ທີ່ເຂົ້າມາຮັບເບິ່ງຮັບຊົມຄລິບສາວໜູນາແຕ່ຕົ້ນຈົນຈົບ. ສາວໜູນາກໍຂໍອວຍໄຊໃຫ້ພອນໃຫ້ພໍ່ໆແມ່ໆ ຈົ່ງມີສຸຂະພາບເຂັ້ມແຂງແຂງແຮງຕະຫຼອດປີໃໝ່ນີ້ ຂໍໃຫ້ເຮັງໆປັງໆເດີ ໄປມາທາງໃດກະໃຫ້ຕະຫຼອດແຄ້ວຄາດປອດໄພເນາະ. ໂອເຄ ພີ່ນ້ອງ ສຳລັບຄລິບນີ້ສາວໜູນາກະຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີ ພໍ່ໆແມ່ໆ ພໍ້ກັນຄລິບຕໍ່ໄປເນາະ. ສຳລັບຄລິບນີ້ສາວໜູນາກະກ່າວຄຳວ່າສະບາຍດີ ບາຍບາຍ.